ກະຊວງສາທາລະນະສຸກ, ໂດຍສະເພາະທ່ານລັດຖະມົນຕີກະຊວງສາທາລະນະສຸກ ໄດ້ມີການເນັ້ນໜັກການນຳເອົາຜົນຂອງກອງປະຊຸມຮ່ວມພາຍນອກກ່ຽວກັບການຈັດຕັ້ງປະຕິບັດກົດລະບຽບສາກົນດ້ານສາທາລະນະສຸກຄັ້ງທີ 2 ຜັນຂະຫຍາຍເຂົ້າໃນວຽກງານຕົວຈິງ. ກອງປະຊຸມລາຍງານຜົນການປະເມີນຮ່ວມພາຍນອກກ່ຽວກັບການຈັດຕັ້ງປະຕິບັດກົດລະບຽບສາກົນດ້ານສາທາລະນະສຸກຄັ້ງທີ 2 ໄດ້ປິດລົງດ້ວຍຜົນສຳເລັດໃນວັນທີ 21 ມີນາ 2025 ຢູ່ທີ່ໂຮງແຮມຄລາວພລາຊາ ນະຄອນຫຼວງວຽງຈັນ, ໂດຍການເປັນປະທານຂອງທ່ານ ດຣ. ບຸນແຝງ ພູມມະໄລສິດ ລັດຖະມົນຕີກະຊວງສາທາລະນະສຸກ, ດຣ. ຕິມ ອາມສະຕຣອງ ຜູ້ຕາງໜ້າອົງການອະນາໄມໂລກປະຈຳລາວ, ມີອຳນວຍການແຜນງານໂຕ້ຕອບຕໍ່ເຫດສຸກເສີນດ້ານສາທາລະນະສຸກ ອົງການອະນາໄມໂລກພາກພື້ນອາຊີປາຊີຟິກຕາເວັນຕົກ, ທັງເປັນຫົວໜ້າທີມປະເມີນ G. ທ່ານ ດຣ. ບຸນແຝງ ພູມມະໄລສິດ ໄດ້ກ່າວມີຄຳເຫັນວ່າ ການລະບາດຂອງພະຍາດທີ່ເກີດຂຶ້ນໃໝ່ ແລະ ເຫດການສຸກເສີນດ້ານສາທາລະນະສຸກ, ເຫດການທີ່ສາມາດເກີດຂຶ້ນໄດ້ທຸກເວລາ ທີ່ພວກເຮົາບໍ່ສາມາດຄາດຄະເນລ່ວງໜ້າໄດ້. ສະນັ້ນ, ກົດລະບຽບສາກົນດ້ານສາທາລະນະສຸກ ກໍແມ່ນນິຕິກຳໜຶ່ງໃຫ້ບັນດາປະເທດສະມາຊິກພາຄີໄດ້ນຳໄປໃຊ້ເປັນເຄື່ອງມືໃນການວາງແຜນ, ສ້າງຄວາມກຽມພ້ອມຮັບມືຕໍ່ສະພາບການລະບາດ ແລະ ເຫດການສຸກເສີນທີ່ອາດຈະເກີດຂຶ້ນໃນລະດັບປະເທດ ແລະ ການລະບາດຂ້າມຊາຍແດນ. ເຊິ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ກໍແມ່ນໜຶ່ງໃນບັນດາປະເທດພາຄີທີ່ໄດ້ຜັນຂະຫຍາຍກົດລະບຽບດັ່ງກ່າວມາເປັນອັນລະອຽດ, ໂດຍສ້າງເປັນແຜນງານແຫ່ງຊາດ 5 ປີ ດ້ານຄວາມໝັ້ນຄົງທາງດ້ານສຸຂະພາບເປັນແຕ່ລະໄລຍະ, ເຊິ່ງລາວເຮົາໄດ້ຈັດຕັ້ງການປະເມີນຮ່ວມພາຍນອກການຈັດຕັ້ງປະຕິບັດກົດລະບຽບສາກົນດ້ານສາທາລະນະສຸກຄັ້ງທຳອິດໃນປີ 2017 ເຊິ່ງສະແດງໃຫ້ເຫັນບັນຫາ, ສິ່ງທ້າທາຍ ແລະ ຊ່ອງວ່າງທີ່ຈະຕ້ອງໄດ້ປັບປຸງ ເພື່ອມາວາງແຜນປັບປຸງໃນໄລຍະຕໍ່ມາ. ມາຮອດໃນຄັ້ງນີ້ເປັນການປະເມີນຄັ້ງທີ 2 ເຊິ່ງພວກເຮົາກໍໄດ້ມີການກະກຽມມາແຕ່ປີ 2024 ຈົນມາຮອດໃນມື້ນີ້ ຖືເປັນຜົນສຳເລັດອັນຍິ່ງໃຫຍ່ຂອງລາວເຮົາ ໃນການປະເມີນຂີດຄວາມອາດສາມາດຂອງການຈັດຕັ້ງປະຕິບັດຕາມກົດລະບຽບສາກົນດ້ານສາທາລະນະສຸກໃນແຕ່ລະຂົງເຂດວຽກງານ. ຂ້າພະເຈົ້າຕີລາຄາວ່າ ການຈັດຕັ້ງປະຕິບັດກົດລະບຽບສາກົນດ້ານສາທາລະນະສຸກໃນໄລຍະຜ່ານມາ, ທຸກພາກສ່ວນ, ທຸກຂະແໜງການ ແມ່ນໄດ້ສຸມໃສ່ສ້າງຄວາມກຽມພ້ອມໃນການຮັບມືກັບເຫດການສຸກເສີນດ້ານສາທາລະນະສຸກ ເປັນຕົ້ນ ສ້າງນິຕິກຳ, ສ້າງແຜນເພື່ອເປັນບ່ອນອີງໃນການຈັດຕັ້ງປະຕິບັດ, ການຍົກລະດັບການເຝົ້າລະວັງພະຍາດ, ການສ້າງຂີດຄວາມອາດສາມາດໃຫ້ກັບພະນັກງານແຕ່ລະຂົງເຂດວຽກງານ, ປັບປຸງການບໍລິການທາງດ້ານສາທາລະນະສຸກ, ຍົກລະດັບກົນໄກການປະສານງານທັງພາຍໃນ ແລະ ສາກົນ, ສ້າງຄວາມເຂັ້ມແຂງການເຝົ້າລະວັງຈຸດຜ່ານແດນ, ສ້າງຄວາມເຂັ້ມແຂງໃນການຄວບຄຸມໄພອັນຕະລາຍທີ່ເກີດຈາກສານເຄມີ, ລັງສີ ແລະ ຄວາມປອດໄພທາງຊີວະພາບ, ອາຫານປອດໄພ, ສຸຂະພາບໜຶ່ງດຽວ, ເຊື້ອຕ້ານຕໍ່ຢາ ແລະ ຂົງເຂດວຽກງານອື່ນໆ.